ສະບາຍດີ, ຂ້າພະເຈົ້າມີນາມວ່າຍອດ ແຫ່ງເມືອງພູວົງ. ມື້ນີ້ຂ້າພະເຈົ້າມີເລື່ອງຈະມາເລົ່າສູ່ທ່ານຟັງ, ນັ້ນກໍຄືເລື່ອງນາງມາຄັນທິຍາ. ນາງມາຄັນທິຍາອາໄສຢູ່ໃນແຄວ້ນກຸລຸ. ພໍ່ຂອງນາງຄືມາຄັນທິຍາພາມ, ແມ່ຊື່ມາຄັນທິຍາພາມະນີ, ເປັນຕະກູນພາມ. ຄັ້ງໜຶ່ງ ນະແຄວ້ນປັນຈາລະ ທີ່ຢູ່ທາງທິດຕາເວັນຕົກສຽງໃຕ້ຂອງແຄວ້ນໂກສົນ, ມີກຸງໂກສຳພີເປັນເມືອງຫຼວງ. ເມື່ອພະພຸດທະອົງເຂົ້າໄປໃນເມືອງ, ຊົງຖືກເຫຼົ່າຊົນມິດສາທິດຖິ ເຊິ່ງໄດ້ຮັບສິນຈ້າງຈາກນາງມາຄັນທິຍາ ຜູ້ຜູກອາຄາດໃນພະພຸດທະອົງ, ຕິດຕາມດ່າປະຈານສະເພາະພະພັກ ດ້ວຍຖ້ອຍຄຳອັນຕ່ຳຊາມຫຍາບຊ້າ ໃນທຸກທີ່ທຸກແຫ່ງສະເດັດໄປ, ຈົນທ່ານພະອານົນທົນຟັງບໍ່ໄຫວ, ໄດ້ກາບທູນພະພຸດທະອົງວ່າຄວນຈະສະເດັດໜີໄປເມືອງອື່ນເສຍ. ມູນເຫດທີ່ນາງມາຄັນທິຍາຜູກອາຄາດພະພຸດທະເຈົ້າ ເກີດຈາກເມື່ອຕອນທີ່ພະພຸດທະອົງຊົງຕັດສະຮູ້ໃໝ່ໆ, ພະພຸດທະເຈົ້າຊົງສະເດັດໄປໂປດສະແດງທຳແກ່ບິດາ ແລະ ມານດາຂອງນາງມາຄັນທິຍາ. ຕອນນັ້ນຍັງເປັນເດັກນ້ອຍ. ເມື່ອບິດາ ແລະ ມານດາຂອງນາງມາຄັນທິຍາເຫັນພະສິລິໂສມອັນຫຼໍ່ເຫຼົາງົດງາມທີ່ສຸດຂອງພະພຸດທະເຈົ້າ ກໍຖືກອົກຖືກໃຈນັກໜາ, ໂດຍທີ່ຍັງບໍ່ຮູ້ວ່າເປັນພະພຸດທະເຈົ້າ. ເຫັນວ່າໜ້າທັງດັງຄົມເຈົ້າຊູ້ຫຼາຍ, ເໝາະສົມກັບເປັນສາມີຂອງລູກຕົນ, ຈຶ່ງປະສົງຈະຍົກລູກສາວໃຫ້ເປັນພັນລະຍາຂອງພະພຸດທະອົງ, ເພາະວ່ານາງມາຄັນທິຍານີ້ເປັນຄົນທີ່ສວຍສົດງົດງາມຫຼາຍ. ເຖິງວ່າຈະມີຄົນມາຂໍລູກສາວຫຼາຍຄົນ, ແຕ່ກໍບໍ່ເຄີຍຕົກລົງກັບໃຜ, ເພາະຄິດວ່າຈະຫາຜູ້ທີ່ເໝາະສົມ ແລະ ຄູ່ຄວນກັບຄວາມງາມຂອງລູກສາວຕົນບໍ່ມີ. ຈົນວ່າມາພົບເຈີກັບພະພຸດທະອົງ, ຈຶ່ງຖືກອົກຖືກໃຈ ແລະ ຕ້ອງການຍົກລູກສາວໃຫ້. ພາມ ນາງ, ເຮົາເຫັນຜູ້ທີ່ສົມຄວນແກ່ລູກສາວຂອງເຮົາແລ້ວ, ເຈົ້າຈົ່ງແຕ່ງໂຕໄວໆເດີ. ໃຫ້ທິດານັ້ນແຕ່ງໂຕແລ້ວພາໄປພ້ອມກັບນາງພາມະນີ ເພື່ອຈະໄປສູ່ສຳນັກຂອງພະສາສະດາ. ທົ່ວທັງພະນະຄອນແຕກຕື່ນວ່າພາມນີ້ບໍ່ໃຫ້ລູກສາວກັບໃຜ, ດ້ວຍຂໍ້ອ້າງວ່າຊາຍຜູ້ສົມຄວນແກ່ລູກສາວຂອງຕົນບໍ່ມີ. ຕະຫຼອດການມີປະມານເທົ່ານີ້, ໄດ້ຍິນວ່າເຂົາກ່າວວ່າ, ມື້ນີ້ເຮົາເຫັນຊາຍຜູ້ສົມຄວນແກ່ລູກສາວຂອງເຮົາແລ້ວ. ຊາຍຜູ້ນັ້ນຈະມີຮູບຮ່າງເຊັ່ນໃດ? ພວກເຮົາຈັກດູຊາຍຜູ້ນັ້ນ. ມະຫາຊົນຈຶ່ງອອກໄປພ້ອມກັບພາມນັ້ນດ້ວຍ. ເມື່ອພາມນັ້ນພາທິດາມາຫາພະສາສະດາ, ພະສາສະດາບໍ່ໄດ້ປະທັບຢືນຢູ່ບ່ອນເກົ່າ. ພາມນັ້ນເວົ້າໄວ້, ຊົງສະແດງເຈດີຄືຮອຍພະບາດໄວ້ໃນທີ່ນັ້ນ, ແລ້ວໄດ້ສະເດັດໄປປະທັບຢືນໃນທີ່ອື່ນ. ແທ້ຈິງເຈດີຄືຮອຍພະບາດຂອງພະພຸດທະເຈົ້າທັງຫຼາຍ ຍ່ອມປາກົດໃນທີ່ພະອົງຊົງອະທິຖານແລ້ວຢຽບໄວ້ເທົ່ານັ້ນ, ຍ່ອມບໍ່ປາກົດໃນທີ່ອື່ນ. ອັນໜຶ່ງ, ເຈດີຄືຮອຍພະບາດ ເປັນສິ່ງທີ່ຊົງອະທິຖານໄວ້ເພື່ອປະສົງແກ່ບຸກຄົນເຫຼົ່າໃດ, ບຸກຄົນເຫຼົ່ານັ້ນຈຳພວກດຽວ ຍ່ອມແນມເຫັນເຈດີຄືຮອຍພະບາດນັ້ນ. ກໍສັດມີຊ້າງເປັນຕົ້ນ ຈົ່ງຢຽບກໍຕາມ, ມະຫາເມກຈົ່ງຕົກກໍຕາມ, ລົມບ້າໝູຈົ່ງພັດກໍຕາມ, ເພື່ອຈະໃຫ້ບຸກຄົນເຫຼົ່ານັ້ນແນມບໍ່ເຫັນ, ຜູ້ໃດກໍບໍ່ສາມາດຈະລົບເຈດີຄືຮອຍພະບາດນັ້ນໄດ້. ລຳດັບນັ້ນ, ນາງພາມະນີກ່າວກັບພາມວ່າ, ຊາຍຜູ້ນັ້ນຢູ່ບ່ອນໃດ? ພາມຄິດວ່າ, ເຮົາໄດ້ພູດກັບເຂົາວ່າ, ທ່ານຈົ່ງຢືນຢູ່ບ່ອນນີ້ເຖີນ, ເຂົາໄປເສຍຢູ່ໃສນໍ? ແນມເບິ່ງຢູ່ກໍເຫັນແຕ່ເຈດີຄືຮອຍພະບາດ, ຈຶ່ງກ່າວວ່າ, ນີ້ເປັນຮອຍຕີນຂອງຜູ້ນັ້ນ. ນາງພາມຈຶ່ງຈົ່ມຄາຖາແລ້ວກວດກາເບິ່ງລັກສະນະແຫ່ງຮອຍພະບາດ, ເພາະຄວາມເປັນຜູ້ຮູ້ຄ່ອງແຄ້ວໃນເວດທັງສາມ ພ້ອມທັງມົນສຳລັບທາຍລັກສະນະກ່າວວ່າ, ທ່ານພາມ ນີ້ບໍ່ແມ່ນຮອຍຕີນຂອງຜູ້ມັກເສບກາມະຄຸນຫ້າ ແລ້ວກ່າວວ່າ ກໍຄົນເຈົ້າລາຄະເພິ່ງມີຮອຍຕີນແຍ່ງ, ຄົນເຈົ້າໂທສະມີຮອຍຕີນໜັກສົ້ນ, ຄົນເຈົ້າໂມຫະຍ່ອມມີຮອຍຕີນໜັກທາງປາຍນິ້ວຕີນ. ຄົນມີກິເລດເຄື່ອງມຶງບັງອັນຜິດແລ້ວມີຮອຍເຊັ່ນນີ້. ລຳດັບນັ້ນ ພາມກ່າວກັບນາງວ່າ ນາງເປັນຜູ້ມີປົກກະຕິເຫັນມົນ ເໝືອນຄືແຂ້ໃນອ່າງນ້ຳ, ຄ້າຍໂຈນຢູ່ໃນທ່າມກາງເຮືອ, ຈົ່ງສະຫງົບເສຍເຖີດ. ນາງພາມມະນີກ່າວວ່າ ທ່ານພາມ, ທ່ານຢາກພູດເວົ້າຄຳໃດ ກໍຈົ່ງເວົ້າຄຳນັ້ນ. ຮອຍຕີນນີ້ບໍ່ແມ່ນຮອຍຕີນຂອງຜູ້ມັກເສບກາມະຄຸນຫ້າ. ພາມແນມເບິ່ງຕີນຂ້າງນັ້ນຂ້າງນີ້ ເຫັນພະສາສະດາແລ້ວກ່າວວ່າ ນີ້ຄືຊາຍຜູ້ນັ້ນ. ຈຶ່ງໄປກ່າວວ່າ ທ່ານສະມະນະ, ຂ້າພະເຈົ້າຈະໃຫ້ທິດາເພື່ອຕ້ອງການໄດ້ລ້ຽງດູກັນ. ພະສາສະດາບໍ່ຕລັດເລີຍວ່າ ເຮົາມີຄວາມຕ້ອງການດ້ວຍທິດາຂອງທ່ານຫຼືບໍ່? ແຕ່ຕັດວ່າ ພາມ, ເຮົາຈະກ່າວເຫດອັນໜຶ່ງແກ່ທ່ານ. ເມື່ອພາມກ່າວວ່າ ຈົ່ງກ່າວມາເຖີດທ່ານສະມະນະ. ຈຶ່ງຕລັດບອກການທີ່ພະອົງຖືກມານຕິດຕາມ ຕັ້ງແຕ່ອອກຜະໜວດຈົນເຖິງໂຄນຕົ້ນອະສະປານນິໂຄດ ແລະ ການປະຈົບປະແຈງອັນທິດາມານທັງຫຼາຍຜູ້ນັ້ນ ເພື່ອລະງັບຄວາມໂສກຂອງມານນັ້ນ. ຜູ້ໂສກາເບິ່ງຢູ່ວ່າ ບັດນີ້ພະສະມະນະໂຄດົມລ່ວງວິໄສແຫ່ງເຮົາເສຍແລ້ວ, ປະກອບຂຶ້ນດ້ວຍສາມາດແຫ່ງເທດນາງກຸມາລິກາເປັນຕົ້ນ ທີ່ໂຄນຕົ້ນອະສະປານນິໂຄດ ແລ້ວຕລັດພະຄາຖານີ້ວ່າ ເຮົາບໍ່ໄດ້ມີຄວາມພໍໃຈໃນການເສບເມຖຸນ ເພາະເຫັນນາງຕັນຫາ, ນາງອໍລະດີ ແລະ ນາງລາຄະ. ເປັນຫຍັງຈັກມີຄວາມພໍໃຈ ເພາະເຫັນທິດາຂອງທ່ານນີ້ ເຊິ່ງເຕັມໄປດ້ວຍມູດ, ອາຫານເກົ່າ ແລະ ອຸດຈະລະ, ບໍ່ປາດຖະໜາຈະຖືກຕ້ອງທິດາຂອງທ່ານນີ້ ແມ້ດ້ວຍພຽງຕີນ. ຄວາມໝາຍວ່າ ພາມເມື່ອໄດ້ເຫັນນາງຕັນຫາ, ນາງລາຄະ ແລະ ນາງອໍລະດີ ເຊິ່ງຊົງຄວາມງາມເໜືອສາມໂລກ, ເຮົາກໍຫາພໍໃຈ. ແຕ່ເປັນຫຍັງເຮົາຈະພໍໃຈໃນສະລີລະແຫ່ງທິດາຂອງທ່ານ ເຊິ່ງເຕັມໄປດ້ວຍມູດ ແລະ ຄູກ? ພາມເອີຍ, ຢ່າວ່າແຕ່ຈະໃຫ້ແຕະດ້ວຍມືເລີຍ, ເຮົາບໍ່ປາດຖະໜາຈະແຕະຕ້ອງທິດາຂອງທ່ານ ແມ່ນແຕ່ພຽງຕີນດອກເດີ. ເມື່ອພະພຸດທະເຈົ້າຕອບແບບນີ້ ແບບບໍ່ໃຍດີແລ້ວ, ແຮ່ງເຮັດໃຫ້ນາງມາຄັນທິຍາ ບຸດຕະຣີຂອງນາງພາມນັ້ນ ຮູ້ສຶກຄຽດແຮງ. ນາງມາຄັນທິຍານັ້ນຮ້ອນຮົນໄປທັງຕົນໂຕ, ເຈັບປວດດ້ວຍຄຳຕອບ ເພາະວ່ານາງສະເໜີຕົວໃຫ້ຊາຍແລ້ວ, ແຕ່ພະພຸດທະເຈົ້າກັບບໍ່ໃຍດີ, ເຮັດໃຫ້ນາງຄຽດຫຼາຍ, ຜູກໃຈເຈັບ ແລະ ເກັບຄວາມແຄ້ນຢ່າງສຸດປະມານເອົາໄວ້. ອີກທັງພະລາຊະດຳລັດຂອງພະພຸດທະເຈົ້ານັ້ນ ຍັງພັນລະນາເຖິງເລື່ອງທຳມະ, ເລື່ອງທານ, ສິນ ແລະ ຜົນແຫ່ງທານ, ໂທດຂອງກາມ. ເມື່ອເຫດການເປັນໄປເຊັ່ນນີ້, ພະອານົນຈຶ່ງທູນຖາມພະພຸດທະອົງ ຂໍໃຫ້ໄປຢູ່ເມືອງອື່ນ. ກໍໄປຢູ່ເມືອງອື່ນເອົາ ຂ້ານ້ອຍ, ແລ້ວຖ້າເມືອງອື່ນດ່າເຮົາອີກ, ເຮົາກໍຍ້າຍຕໍ່ໆໄປອີກ ຂ້ານ້ອຍ. ຢ່າເລີຍອານົນ, ເຈົ້າຢ່າພໍໃຈໃຫ້ຕະຖາຄົດເຮັດແບບນີ້ເລີຍ. ຖ້າເຮັດແບບເຈົ້າວ່າແລ້ວ, ເຮົາກໍຈັກບໍ່ມີແຜ່ນດິນຢູ່. ມະນຸດເຮົານີ້ຢູ່ບ່ອນໃດ ຈະບໍ່ໃຫ້ມີຄົນຮັກຄົນຊັງນັ້ນ ເຫັນວ່າຈະບໍ່ໄດ້ເລື່ອງເກີດຂຶ້ນບ່ອນໃດ, ຄວນໃຫ້ລະງັບລົງ ນະທີ່ນັ້ນເສຍກ່ອນ ແລ້ວຈຶ່ງຄ່ອຍໄປ. ອານົນ, ເລື່ອງທີ່ເກີດຂຶ້ນແກ່ຕະຖາຄົດນັ້ນ ຈະບໍ່ໃຫ້ຍືດຍາວເກີນ 8 ວັນດອກ, ຕ້ອງລະງັບພາຍໃນ 8 ວັນເທົ່ານັ້ນ. ແລ້ວຊົງຕັດອີກວ່າ, ອານົນ, ເຮົາຈະອົດທົນຕໍ່ຄຳລ່ວງເກີນຂອງຜູ້ອື່ນ ເໝືອນຊ້າງເສິກກ້າວລົງສູ່ສະໜາມ, ຕ້ອງທົນຕໍ່ສູ້ລູກສອນເຊິ່ງມາຈາກທິດທັງສີ່ ເພາະວ່າຄົນໃນໂລກນີ້ສ່ວນຫຼາຍເປັນຄົນຊົ່ວ ຄອຍຫາເລື່ອງແຕ່ໂທດຂອງຜູ້ອື່ນ. ເຈົ້າຈົ່ງເບິ່ງເຖີນ ພະລາຊາທັງຫຼາຍຍ່ອມສົ່ງພາຫະນະຕົວທີ່ຝຶກແລ້ວໄປສູ່ຊຸມນຸມຊົນ ເປັນສັດທີ່ອອກຊຸມນຸມຊົນໄດ້. ອານົນເອີຍ, ໃນໝູ່ມະນຸດນີ້ ຜູ້ໃດຝຶກຝົນຕົນໃຫ້ເປັນຄົນອົດທົນຕໍ່ຄຳລ່ວງເກີນຂອງຜູ້ອື່ນໄດ້ແລ້ວ ຈັດວ່າເປັນຜູ້ປະເສີດສຸດ. ມ້າອັດດອນ, ມ້າສິນທົບ, ພະຍາຊ້າງຕະກູນມະຫານາກ ທີ່ໄດ້ຮັບການຝຶກແລ້ວ ຈັດວ່າເປັນສັດອາສະໄນ. ສັດອາສະໄນເປັນສັດທີ່ປະເສີດ, ແຕ່ຄົນທີ່ຝຶກຝົນຕົນດີແລ້ວ ຍັງປະເສີດກວ່າສັດເຫຼົ່ານັ້ນ. ດູກ່ອນອານົນ, ຜູ້ອົດທົນຕໍ່ຄຳລ່ວງເກີນຂອງຜູ້ສູງກວ່າ ກໍເພາະຄວາມຢ້ານກົວ, ອົດທົນຕໍ່ຄຳລ່ວງເກີນຂອງຜູ້ສະເໝີກັນ ເພາະເຫັນວ່າພໍສູ້ກັນໄດ້. ແຕ່ຜູ້ໃດອົດທົນຕໍ່ຄຳລ່ວງເກີນຂອງຜູ້ເຊິ່ງດ້ອຍກວ່າຕົນ, ເຮົາເອີ້ນວ່າຄວາມອົດທົນນັ້ນວ່າສູງສຸດ. ຜູ້ມີຄວາມອົດທົນ, ມີເມດຕາ, ຍ່ອມເປັນຜູ້ມີລາບມີຍົດ, ຢູ່ເປັນສຸກ, ເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ, ເປີດປະຕູແຫ່ງຄວາມສຸກ, ຄວາມສະຫງົບໄດ້ໂດຍງ່າຍ, ສາມາດຂຸດມູນເຫດແຫ່ງການທະເລາະວິວາດເສຍໄດ້. ຄຸນນະທຳທັງມວນ ມີສິນ ສະມາທິເປັນຕົ້ນ ຍ່ອມຈະເລີນງອກງາມແກ່ຜູ້ມີຄວາມອົດທົນທັງສິ້ນ. ເມື່ອຄວາມພະຍາຍາມຂອງນາງມາຄັນທິຍາລົ້ມເຫຼວ, ທາດ ແລະ ກຳມະກອນທີ່ນາງວ່າຈ້າງມາດ່າພະພຸດທະເຈົ້າກໍເລີກໄປ, ເພາະເຂົາຮູ້ສຶກວ່າດ່າເສົາສິລາທີ່ບໍ່ມີຄວາມຮູ້ສຶກ ບໍ່ມີປະໂຫຍດອັນໃດ, ດັ່ງທີ່ພະພຸດທະເຈົ້າເຄີຍຕັດໄວ້ວ່າ ພູເຂົາສິລາລ້ວນບໍ່ຫວັ່ນໄຫວດ້ວຍລົມຈາກທິດທັງສີ່ສັນໃດ, ບັນດິດຍ່ອມບໍ່ຫວັ່ນໄຫວເພາະຄຳດ່າ, ນິນທາ ຫຼື ຄຳສັນລະເສີນສັນນັ້ນ. ການຕໍ່ມາ, ເມື່ອພາມບິດານາງມາຄັນທິຍາເວົ້າວ່າ, ທິດາຂອງເຮົາບໍ່ຄວນແກ່ຜູ້ຕ່ຳຊ້າ, ຄວນແກ່ພະລາຊາຜູ້ດຽວເທົ່ານັ້ນ. ຈາກນັ້ນຈຶ່ງໄດ້ພານາງໄປສູ່ເມືອງໂກສຳພີ, ຕົກແຕ່ງດ້ວຍເຄື່ອງປະດັບທັງປວງ ແລະ ໄດ້ຖວາຍແກ່ພະເຈົ້າອຸເທນ ດ້ວຍຄຳວ່ານາງແກ້ວນີ້ຄວນແກ່ສົມມຸຕິເທບ. ສ່ວນພະເຈົ້າອຸເທນນັ້ນ ພໍທອດພະເນດເຫັນນາງ ກໍເກີດສະເໜ່ຫາຢ່າງແຮງກ້າ, ຈຶ່ງປະທານການອະພິເສກທຳມາຕຸຄາມ 500 ໃຫ້ເປັນບໍລິວານຂອງນາງ, ຕັ້ງໄວ້ໃນຕຳແໜ່ງແຫ່ງອັກຄະມະເຫສີ. ແຕ່ໃນທີ່ສຸດ, ເມື່ອຜົນກຳທີ່ນາງມາຄັນທິຍາໄດ້ເຄີຍກະທຳຕໍ່ພະພຸດທະເຈົ້ານັ້ນຕາມທັນ, ເປັນຜົນກຳທີ່ນາງໄດ້ຮັບຢ່າງສະສົມເປັນທີ່ສຸດ, ເພາະນາງໄປຄິດອິດສາຫາໂທດໃຫ້ພະນາງສາມາວະດີ. ພະນາງຖືກກ່າວຫາຫຼາຍເລື່ອງ ຈົນພະເຈົ້າອຸເທນຊົງເຊື່ອ ແລະ ໃນທີ່ສຸດກໍສັ່ງປະຫານຊີວິດນາງສາມາວະດີ. ແຕ່ພະອົງກໍຊົງຊາບຂໍ້ເທັດຈິງໃນພາຍຫຼັງ. ເວລານັ້ນຈຶ່ງໄດ້ສັ່ງປະຫານຊີວິດນາງມາຄັນທິຍານັ້ນເສຍ. ນາງຈຶ່ງຖືກປະຫານພ້ອມດ້ວຍຍາດບໍລິວານຫຼາຍຄົນ ດ້ວຍວິທີການທີ່ທາລຸນຢ່າງຍິ່ງ ຄືການຂຸດຂຸມຝັງພະນາງມາຄັນທິຍາ ພ້ອມດ້ວຍບໍລິວານຜູ້ສົມຮູ້ຮ່ວມຄິດ ໃນການກ່າວຫາພະນາງສາມາວະດີ. ນາງມາຄັນທິຍາຖືກເຜົາທັງເປັນກ່ອນທີ່ຈະໃຊ້ໄຖຄາດຈົນອະໄວຍະວະທັງໝົດຖືກຈີກຂາດມຸ່ນເປັນຕອນນ້ອຍຕອນໃຫຍ່ ຢ່າງເປັນຕາຢ້ານຫຼາຍທີ່ສຸດ. ນາງມາຄັນທິຍາຈຶ່ງຕ້ອງຕາຍ ເພາະວ່າກຳທີ່ນາງໄດ້ກະທຳຕໍ່ພະພຸດທະເຈົ້ານັ້ນ ໄດ້ຍ້ອນມາຕອບສະໜອງນັ້ນເອງ.